ແຕ່ວ່າສຳຄັນໝົດນີ້. ສົ່ງ ສົ່ງ. ມາແບກຊ່ວຍກັນ ເອົາກົກດອກໄມ້ເອົາໄວ້ຫັ້ນແຫຼະ. ອັນຫົວອາຫານກົບນີ້ເດ້ ສຳຄັນ ເອົາໄປໄວ້ຢູ່ຮົ່ມມັນເລີຍນະອ້າຍເນາະ. ບັກນູນ ບັກອັນນັ້ນໄປໃສແລ້ວ? ອັນນັ້ນເດ້ນີ້ນະ ຖືວ່າໄດ້ຮັບການເມດຕາຈາກຄະນະອີ່ມບຸນເມດຕາທຳເນາະ ເອົາໄປແຕ່ລະອັນ. ສະບາຍດີ ສະບາຍດີທ່ານຜູ້ຊົມເນາະ. ຕໍ່ຈາກຄລິບ EP ທີ່ແລ້ວທີ່ພວກເຮົາໄດ້ໄປໂອ້ລົມນ້ອງເຕົ້າເນາະ ພີ່ນ້ອງເອີຍ ແລ້ວມານີ້ເຮົາກໍມາແວ່ຊື້ຫົວອາຫານ. ດຽວນີ້ທາງເຈົ້ານາຍເພິ່ນສັ່ງໃຫ້ຊື້ຢາສູບຕຸດໜຶ່ງ ພີ່ນ້ອງເອີຍເນາະ. ເຈົ້ານາຍນູນ ແລ້ວກໍເຈົ້ານາຍໄລ ສັ່ງໃຫ້ຊື້ຢາສູບຕຸດໜຶ່ງ ຊີ້ນໝູຫັ້ນໂລເທົ່າໃດກໍໄດ້ວ່າຊັ້ນ ຈະເອົາຈັກໂລໜຶ່ງ ແລ້ວບ່າວບຸນນຳກໍຖາມ ພາກັນເຮັດວຽກຫຍັງແດ່ເນາະ ກໍຖືວ່າມີແຕ່ບໍ່ໄດ້ເຮັດຫຍັງ. ບ່າວບຸນນຳວ່າ ເອົາ ບໍ່ເຮັດຫຍັງ ເປັນຫຍັງຄືບໍ່ພາກັນໄປເກັບຜັກເກັບໝີ່ກິນ? ແລ້ວບັດນີ້ເຮັດມີແຕ່ບ່າວເຟືອງ ພີ່ນ້ອງເອີຍ ເຮັດປະຕູໂຂງໃຫ້ບ່າວບຸນນຳເຮັດຜູ້ດຽວ ພີ່ນ້ອງເອີຍເນາະ. ກໍ ໂອ້ ດີໃຈທີ່ວ່າມີອ້າຍເຟືອງຢູ່ນຳເນາະ. ແລ້ວກໍມາແວ່ຊື້ອັນຫົວອາຫານກົບ ພີ່ນ້ອງເອີຍເນາະ ນີ້ 420,000 ກີບ. ແທ້ຈິງແລ້ວຖືກຢູ່ 480,000 ກີບ ພີ່ນ້ອງ ແລ້ວເພາະວ່າມັນເບີ 2 ນີ້ມັນຂາດເນາະ ເຮົາຈະປ່ຽນເບີແລ້ວເດ້ບັດນີ້ ກິນເບີ 2 ແລ້ວບັດນີ້ ຂາດແລ້ວກໍພໍດີມັນ ເຂົາເຈົ້າເຈາະສອງເປົາເນາະ ເຈາະສອງເປົາແລ້ວກໍມາໂປະໃສ່ກັນ ຖືວ່າຂາດ 2 ໂລເນາະ. ພໍໄດ້ຢູ່ 18 ໂລ 18 ໂລປາຍເນາະ ແລ້ວວ່າລົບອັນນັ້ນອອກ ຖືກຢູ່ 18 ໂລ ພີ່ນ້ອງເອີຍ. ຄືຖືວ່າຕໍ່ໄປກໍຈະໄດ້ໄປຊື້ຊີ້ນໝູເນາະ ແລ້ວກໍໝາກເຜັດແມ່ນບໍ່? ນາງຕິກບອກໃຫ້ຊື້ໝາກເຜັດແດ່. ຈັ່ງຊັ້ນແຫຼະພີ່ນ້ອງເອີຍ ໂອ້ ອັນໃດກໍຄ່າໃຊ້ຈ່າຍສູງຂະໜາດ ພີ່ນ້ອງເອີຍ. ຢາກໃຫ້ເຂົາຮູ້ວ່າຄ່າໃຊ້ຈ່າຍແຕ່ລະອັນກ່ອນຊິໄດ້ມາ ມັນບໍ່ແມ່ນນ້ອຍໆຫັ້ນນະເນາະ. ແຕ່ກະສູ້ໄປພີ່ນ້ອງເອີຍ ເອົາຄົນທາງນອກເຮົາໄປພັດທະນາ. ອ້າຍເຟືອງນີ້ກະຊິໃຫ້ຢູ່ນຳແຫຼະພີ່ນ້ອງເອີຍເນາະ ຈັດດິນຈັດດອນໃຫ້ລາວໃນຕອນຕໍ່ໄປ. ແຕ່ວ່າບ່າວບຸນນຳບໍ່ໄດ້ຕັດສິນໃຈເທື່ອ ລອງເບິ່ງດີໆກ່ອນເນາະ. ຍັງຂີ້ຫຼາຍກໍເບິ່ງເປັນປີພຸ້ນແຫຼະພີ່ນ້ອງເອີຍ. ເພາະວ່າດຽວນີ້ຢູ່ກໍບໍ່ແມ່ນຢູ່ລ້າເດ້ ຢູ່ກໍຢູ່ກິນເງິນເດືອນພີ່ນ້ອງເນາະ. ບ່າວບຸນນຳກໍໃຫ້ເດືອນລະ 3 ລ້ານກີບພີ່ນ້ອງເອີຍ. ຖືກຢູ່ 6 5 30 ໜ້າຈະເດືອນ 5,500 ບາດນີ້ແຫຼະພີ່ນ້ອງເອີຍເນາະ ປະມານນີ້ແຫຼະ. ເພາະວ່າຢູ່ກິນນຳກໍຈັ່ງຊັ້ນລະພີ່ນ້ອງ ວຽກກໍເຮັດໄປຈັ່ງຊັ້ນແຫຼະ. ດຽວນີ້ກໍຊິໄດ້ໂອ້ລົມທາງບ່າວໄລອີກເນາະ ແບບເປັນຄົນທີ່ຂີ້ລັກຄວາມ ພີ່ນ້ອງເອີຍ. ໂຕເອງເຮັດບໍ່ເກັ່ງປານນັ້ນ ຍັງມາທຽບໃສ່ເຂົາວ່າເຂົາກິນເງິນເດືອນອີ່ຫຍັງຕ່າງໆ ບໍ່ແມ່ນຊິມານອນມາຫຍັງຫັ້ນນະ. ບ່າວບຸນນຳວ່າບໍ່ໃຫ້ເວົ້າແບບນັ້ນນະ ຈະເວົ້າເຮັດຫຍັງ ຫຼືວ່ານ້ອງຈະກິນເງິນເດືອນບໍ? ບ່າວບຸນນຳກໍຖາມຈັ່ງຊີ້ແຫຼະ ຖ້ານ້ອງຢາກກິນເງິນເດືອນລະອ້າຍຊິໃຫ້ກິນ ແຕ່ວ່າທຸກສິ່ງທຸກຢ່າງ ນ້ອງຢູ່ພຽງຊົ່ວຄາວໃດ໋ ບໍ່ແມ່ນຂອງນ້ອງໃດ໋. ບ່າວບຸນນຳກໍວ່າຈັ່ງຊີ້ແຫຼະພີ່ນ້ອງເນາະ. ຈະຫາຍບາງຄັ້ງພີ່ນ້ອງເອີຍເນາະ. ທີ່ຈິງເຮົາຈ້າງລາວມາເນາະ ເຮົາຈ້າງລາວມາ ກັບມາເຮັດວຽກນັ້ນ. ແມ່ນ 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 ກະເຮັດວຽກໃຫ້ຕົວເອງເດ້ ຄັນວ່າຕົວເອງຢູ່ແມ ມັນຊິໄດ້ສ່ຳນັ້ນ ເຮັດວຽກ ຢ່າອັນ ເສຍຫຍ້າກໍຍັງອອກກັບປາກວ່າບໍ່ ຕົວເອງບໍ່ເຮັດ ຄັນບໍ່ຂາຍຫຍ້ານະ ກໍຈັ່ງຊັ້ນ. ອັນນີ້ລະກະຊິຄ່ອຍໂອ້ຄ່ອຍລົມແຫຼະພີ່ນ້ອງເອີຍ. ຄັນວ່າເຮັດວຽກອັນໃດ ເຮັດວຽກແຕ່ໜ້າດຽວ ບໍ່ໃຫ້ຜູ້ອື່ນກິນແຮງພີ່ນ້ອງເອີຍເນາະ. ບ່າວໄລກະຊິຝຶກທຸກຢ່າງຫັ້ນແຫຼະພີ່ນ້ອງເອີຍເນາະ. ເພາະວ່າຜູ້ກ່ຽວກໍບໍ່ມີທາງໄປເດ້ ກະຊິບອກອົດທົນຫັ້ນແຫຼະ ແນວໃດກໍອົດທົນວ່າ ຖ້າຢາກໄດ້ເງິນເດືອນແລ້ວແມ່ນບໍ່ໄດ້ໄດ໋ດິນ ບໍ່ໄດ້ຫຍັງຈັກຢ່າງ. ຖ້າວ່າມາເຮັດແບບບ່າວເຟືອງເນາະ ອັນນີ້ເຂົາຄິດວ່າຂອງຕົວເອງ ບ່າວບຸນນຳກໍວ່າຈັ່ງຊີ້ແຫຼະ. ກໍເຂົາເລີ່ມເຂົ້າໃຈລະ ຄືວ່າແຫຼະພີ່ນ້ອງ ສະໝອງຄືຕົງເລື່ອງເລີຍ ມື້ນີ້ເຂົ້າໃຈ ມື້ອື່ນເປັນລາຍໃໝ່ອີກແລ້ວ ເປັນແນວນັ້ນຫັ້ນນາພີ່ນ້ອງເອີຍ. ໝົດດຽວກັນເລີຍ ສົມພໍເຂົາຈຶ່ງໄດ້ມາພໍ້ກັນພີ່ນ້ອງ. ຈັ່ງຊັ້ນເນາະພີ່ນ້ອງເນາະ ພົບກັນຕອນຕໍ່ໄປພີ່ນ້ອງເອີຍ. ເຮົາໄປຊື້ອັນນັ້ນເນາະ ຊື້ຊີ້ນໝູ ຊື້ອີ່ຫຍັງຕ່າງໆ ແລ້ວພົບກັນຕອນຕໍ່ໄປພີ່ນ້ອງເອີຍ. ພີ່ນ້ອງ ຮອດຕອນນີ້ເຮົາກໍຈະໄດ້ຊື້ອັນນັ້ນກັນ. ໂອ້ ພີ່ນ້ອງ ສ່ຽວໂທມາເນາະ. ພີ່ນ້ອງ ພໍດີທາງເພື່ອນເນາະ ຫຼືວ່າສ່ຽວເພິ່ນເດີນທາງໄປຮອດຫຼວງພະບາງແລ້ວ ເພິ່ນໂທຫາກັນເນາະ. ໄປ ເຮົາກໍຈະໄດ້ແວະຊື້ຊີ້ນໝູ. ໂອ້ ພີ່ນ້ອງເອີຍເນາະ ກະບໍ່ເປັນຫຍັງເນາະ ຕອນນີ້ມັນມືດແດ່ເນາະ. ໄປ ເຮົາຊື້ຫົວໄປໃຫ້ເຂົາມ້າງບໍເນາະ ກໍດີກໍ. ໄປ ພີ່ນ້ອງເອີຍ. ພີ່ນ້ອງເນາະ ແລ້ວເຮົາກໍຊື້ຊີ້ນໝູເປັນທີ່ຮຽບຮ້ອຍກັນ ພີ່ນ້ອງເອີຍເນາະ. ຖືກຢູ່ 300,000 ກີບ ພີ່ນ້ອງ. ເອົາຫົວໄປໃຫ້ເຂົາເຈົ້າຕົ້ມເອົາເນາະ ເພາະວ່າໂລໜຶ່ງກໍ 60 ພັນ 5 ກິໂລ ຫ້າຫົກ 30 ພີ່ນ້ອງເອີຍ. ເອົາ ຈັ່ງຊັ້ນພີ່ນ້ອງ ເດີນທາງພົບກັນຕອນຕໍ່ໄປເນາະ. ຖືວ່າຕອນນີ້ເນາະ ເຮົາກໍໄປແວະລູກຊາຍບຸນມີ ແລ້ວກໍເອົາໝາກໄມ້ ເອົາອີ່ຫຍັງເນາະ. ໂອ້ ພີ່ນ້ອງ ຄິດຮອດຄັກ ພີ່ນ້ອງເອີຍ ແຕ່ກໍອົດເອົາເນາະ. ຕື່ມຈັກໜ້ອຍກໍຊິ ກໍຖືວ່າມາຢູ່ໄດ້ອາທິດສອງອາທິດແລ້ວເດ້ ກໍຍັງປະບໍ່ໄດ້ 100% ເນາະ. ຕອນນີ້ກໍແວະຊື້ເອົາຢາສູບ ແລ້ວກໍທາງອັນນັ້ນເນາະ ມີໝາກເຜັດ ສາວຕິກວ່າໃຫ້ເອົາເນາະ. ປາດໂທ້ ຄົນເຊົ່າຂາຍເຄື່ອງງາມໆ ພີ່ນ້ອງເອີຍເນາະ. ໝົດບ້ານນີ້ກໍມີແຕ່ຜູ້ດຽວນີ້ພີ່ນ້ອງ ງາມກວ່າໝູ່. ເອົາ ຈັ່ງຊັ້ນພີ່ນ້ອງເນາະ ກຽມເດີນທາງ. ໂອ້ ຝົນກໍຕົກພີ່ນ້ອງເອີຍ. ຖືວ່າຕອນນີ້ເຮົາກໍໄດ້ເດີນທາງມາຮອດທີ່ໝູ່ບ້ານເຜົ່າຕ້ອງເຫຼືອງເຮົາແລ້ວພີ່ນ້ອງເອີຍເນາະ. ໂອ້ຍ ຄິດຮອດພີ່ນ້ອງເອີຍ ບໍ່ເຫັນກັນໜ້ອຍດຽວກໍຄິດຮອດກັນລະ. ຈະໄດ້ບອກໂຈະ. ໂອ້ ສະບາຍດີອ້າຍເຟືອງ. ຈັ່ງໃດອ້າຍ? ໝາກຫຍັງ? ໄປທ່ຽວຫາມາ. ໄປທ່ຽວໃສ? ເປັນມະລຸຍຸຍະລະເນາະ. ຕາຍ ຕາຍ. ເຮົາເຮັດປາຍສອງບ່ອນ. ຮະ? ເຮົາເຮັດປາຍສອງບ່ອນ. ເຮັດປາຍສອງບ່ອນເຫາະ? ໂອ້ ເຮັດຊ່ວຍກັນຈັກຄົນ? ໄປຜູ້ດຽວ. ໂອ້ ເຮັດຜູ້ດຽວເລີຍ. ປາດ ເຫັນມື້ກີ້ນະ ຫຼຽວເບິ່ງແລ້ວພີ່ນ້ອງເອີຍ ປາຍເພິ່ນແປງ ໂອ້ ງາມ. ຕົວນັ້ນອັນນັ້ນ. ປາ ເບິ່ງ ເຄື່ອງນີ້ ເອົາແຕ່ຕົວສຳຄັນໄປກ່ອນເບາະ ແຕ່ວ່າສຳຄັນໝົດນີ້. ສົ່ງ ມາແບກຊ່ວຍກັນ ເອົາກົກດອກໄມ້ເອົາໄວ້ຫັ້ນແຫຼະ. ອັນຫົວອາຫານກົບນີ້ເດ້ ສຳຄັນ ເອົາໄປໄວ້ຢູ່ຮົ່ມມັນເລີຍນະອ້າຍເນາະ. ບັກນູນ ບັກອັນນັ້ນໄປໃສແລ້ວ? ຊັ້ນກໍບໍ່ໃຫ້ເທື່ອຢາສູບຊັ້ນນະ. ໂອ້ຍ ພີ່ນ້ອງເອີຍເນາະ ດີໃຈນຳອ້າຍເຟືອງທີ່ວ່າເບິ່ງແຍງ. ຈັ່ງໃດ ໄດ້ຍິນເຂົາວ່າໄປທ່ຽວຢູ່ໃສມາ? ຮະ? ໄປທ່ຽວຢູ່ໃສມາ? ນີ້ເຮັດໄຮ່ ເຮັດໄຮ່ ໃສ່ເຂົ້າ ຢູ່ໃສ? ໃສ່ເຂົ້າຢູ່ໃສ? ນາຄຳນ້ອຍ. ບໍ່ ອັນ ແມ່ ແມ່ຜູ້ໃດ? ເຂົາຢູ່ນອກນະ. ອ້າວ ໄປຊ່ວຍເຂົາ. ຊ່ວຍຫຼາຍ ໄປເຮັດຫຍັງ? ຍັງບໍ່ຢູ່ບ້ານເຮັດວຽກ. ໄປໃສລະບອກກັນເດີ ບັດນີ້ບໍ່ຕ້ອງໄປຊະໄປໃສເດີ ຢ້ານໂຈນເດ້. ໂອ້ ບໍ່ໄດ້ ບໍ່ໄດ້ ຊິໄປໃສລະໄປ ຊິມາໃສລະມາ ບໍ່ໄດ້. ອັນນີ້ມັນຊີ້ນໝູເນາະ ເອົາໄປໄວ້ເລີຍ. ແບກສາດໄປກ່ອນເດີ. ໂອ້ ບໍ່ໄດ້ເດ້ ສົ່ງເຮັດແນວນີ້ບໍ່ໄດ້ ບໍ່ໄດ້ ບໍ່ໄດ້. ຄ່ອຍໄປ. ປາດ ເອົາໄປ ອັນ ເອົາໄວ້ຢູ່ ອັນ ສາລາເລີຍເດີນ້ອງເດີ. ຄ່ອຍໄປ. ອັນນີ້ສາດປູເຮືອນເຮົາເດ້ນີ້ນະ. ຖືວ່າໄດ້ຮັບການເມດຕາຈາກຄະນະອີ່ມບຸນເມດຕາທຳເນາະ. ເອົາໄປແຕ່ລະອັນ. ພີ່ນ້ອງ ແຄ້ນແທ້ແຕ່ມີທາງອ້າຍເຟືອງຢູ່ນຳ. ໂອ້ ຂອບໃຈອ້າຍ. ແລ້ວມັນໄປເຮັດວຽກນຳໃຜວະ? ຫຶ ຈັກ ເພິ່ນບອກວ່າມື້ເຊົ້າບອກຊ່ວຍຂ້ອຍເດີ ບອກໄປຫຍັງລະ. ໂອ້ ບໍ່ໄດ້ເດ້ ຄັນບໍ່ຮູ້ຢູ່ຍະນີ້ ຄັນເວົ້າບໍ່ຟັງຄວາມນີ້ ໂທລະສັບນີ້ຊິຍຶດຄືນໄດ໋. ບອກເຂົາບອກນັ້ນກໍບອກຊ່ວຍ ເບິ່ງ ເຮົາຊິເບິ່ງໄດ໋ບັດນີ້ ຄັນຜູ້ໃດບໍ່ ອັນ ມາລຸມາລ້ອມນີ້ກໍເອົາຄືນໂທລະສັບຫັ້ນນະ. ສົ່ງຄືກັນ ຊິໄປໃສມາໃສຕ້ອງບອກພໍ່ໃດ໋ ບໍ່ແມ່ນວ່າຢາກໄປໃສລະໄປ ຢາກເຮັດຫຍັງລະເຮັດ. ຄັນເກີດຕາຍ ລົ້ມຕາຍຫາຍຈາກເດ້ ມັນຊິຊອກບ່ອນນຳກັນໂອ ແນ່ ອັນນີ້ລະໄປໄວ້ເທິງພຸ້ນເດີ ເອົາໄວ້ຊານເດີ ເຄື່ອງນີ້ນະ ໄວ້ເທິງຫັ້ນ ມື້ໜຶ່ງເຄື່ອງເຂົາເສຍ ເຂົາຫາຕົວເອງລັກຫັ້ນ ບໍ່ຫ້າມກັນໄດ້ ເອົາໄວ້ເທິງພີ້ ເພາະວ່າມັນ ອັນນີ້ຊິເປັນເກືອເປັນນົວເຮົາກຽມ ດຽວ ອັນນັ້ນພີ່ນ້ອງເອີຍເນາະ ເພາະວ່າກຽມ ຄັນເຮົາປະ ປະເທິງຫັ້ນ ປະກາງ ບໍ່ ນີ້ໆ ປະກາງ ໂອ້ ນີ້ນະ ບໍ່ ສ້າງນີ້ ອັນມັນ ຢ້ານມັນຊິເສຍ ປະກາງ ອ້າຍ ກາງ ໂອ້ ນັ້ນໜຶ່ງ ນັ້ນໜຶ່ງ ກາງໜຶ່ງ ເອົາ ເຮົາຈະອຸ່ນກລວງ. ອັນນີ້ດອກໄມ້ເນາະ ທີ່ວ່າໄດ້ຮັບການມອບໝາຍໃຫ້ທາງແມ່ນ້ອຍຂອງບ່າວບຸນນຳເນາະ. ໝາກມີເອົາຂຶ້ນໄປກິນເທິງແລ້ວເດີ. ສຸກແລ້ວບໍ່? ຖືວ່າເກືອແປ້ງນົວ ກຽມຄົວກິນ ອັນນັ້ນເດ້ ງານເຮົາ. ເບິ່ງ ຢາສູບນີ້ເອົາໄວ້ກ່ອນ ບໍ່ໃຫ້ເດີ. ບໍ່ແມ່ນ ບໍ່ ເອົາໄວ້ ເອົາໄວ້ ນົກເອົາໄວ້ໃນລົດ ປັນກັນສູບ ອັນຕອນເຮັດວຽກ ເພາະມັນເອົາ ຫາດຽວມັນກໍໝົດໄປຊະແຫຼະ. ຫົວໜ້ານູນໄດ້ສັ່ງຊື້ຫັ້ນນະ ຊື້ເອົາຖາມບໍ່ວ່າມື້ນີ້ເຮັດຫຍັງແດ່ຊັ້ນ. ໂອ້ ບໍ່ເຮັດຫຍັງ ເວົ້າກໍບໍ່ໄດ້. ອັນນີ້ມັນຫຍັງເກາະ ແປ້ງນົວ ແປ້ງນົວເກືອຫັ້ນນະ ເອົາໄວ້ເທິງ ອັນເຄີຍໄລ່ແລ້ວເອົາໄປກິນເທິງເລີຍເດີ. ອັນນີ້ລາວ ອັນບົ່ມວີເຂົ້າແທ້ເອົາໄວ້ຫັ້ນ ບັດນັ້ນເຮົາແຈກຢາຍ ເຮົາແຈກຢາຍຄົນລະຫຼັງ. ພີ່ນ້ອງເອີຍ ນີ້ ອັນນີ້ກໍເປັນໂທ້ດອກໄມ້ເນາະ ກໍຊິໄດ້ເອົາມາແຕ່ງກິ່ງໃຫ້ມັນງາມຕື່ມເນາະ. ນີ້ ອັນນີ້ນີ້ ຍົກໄປໄວ້ໃສວະ? ເບິ່ງ ອັນນີ້ຍົກໄປໄວ້ນີ້ເລີຍ ນີ້ ເອົາໄວ້ໃນຮົ່ມຫັ້ນ ໄວ້ໃນຮົ່ມຫັ້ນ ເອົາລົງ ຫ້າມກັນ ຫ້າມກັນ. ອັນນີ້ມັນບໍ່ມັກຖືກຝົນເດ້ນີ້ນະ. ຄ່ອຍໆຫ້າມກັນເດີ ໜັກເດ້. ເອົາຊ່ອງ ຫ້າມຊ່ອງ ເອົາ ຫ້າມຊ່ອງ ຄືລະອັນຊ່ອງກໍໄດ້. ພຸ້ນອ້າຍ ນີ້ອ້າຍ ເອົາໄປໄວ້ໃນຫັ້ນເດີ ພຸ້ນໆ ນີ້ໆ ໄວ້ຮົ່ມເດີ ມັນມັກຮົ່ມ ພຸ້ນໆ ພຸ້ນໆ ພຸ້ນໆ. ຍ່ອງເທິງນີ້ເລີຍກໍໄດ້. ມັນຄ່ອຍແປງເອົາ. ລະວັງເດີ ບໍ່ໄດ້ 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 ບໍ່ໄດ້. ໂອ້ ຜູ້ດຽວບໍ່ໄດ້ເດ້ ຂະໜາດອ້າຍຍັງບໍ່ໄດ້ອະ. ພວກນີ້ ໂອ້ຍ ຊື້ບັງແພງເດ້ຫັ້ນນະ. ໂອ້ຍ ຄິດຮອດ ບໍ່ເຫັນກັນສອງສາມມື້. ໃນງານເຮົານະ ບາງເທື່ອອາຈານບຸນເກີດເພິ່ນຊິມານຳເດ້. ໂດຍ ເພິ່ນຊິມາຮ່ວມງານນຳເດ້. ພາກັນຕັ້ງເນື້ອຕັ້ງຕົວ ຜູ້ໃຫຍ່ ຄັນຜູ້ໃດທາງສູນກາງກໍຊິລົງມາ ຄັນລະດັບປະເທດເດ້ລົງມານະ. ໂອ້ ນີ້ຢາງ ຢາງ ນັ້ນລະ ບັດນັ້ນຊິນັ້ນ. ໂອເຄ ຂອບໃຈ ຂອບໃຈ ຂອບໃຈ. ແລະ ພີ່ນ້ອງເອີຍເນາະ ອັນນີ້ກໍຊິແມ່ນເອົາໄວ້ ເອົາຂີ້ດິນໃສ່ ແລ້ວກໍແຕ່ງໃຫ້ມັນງາມ ແລ້ວກໍເປັນໄມ້ປະດັບເຮືອນບ່າວບຸນນຳ ພີ່ນ້ອງເອີຍ. ໄປປະຕອນນີ້ຢູ່ເຮືອນ ກໍຊິຢ້ານມັນຊິອັນນັ້ນກ່ອນ ຢ້ານຊິມີຄົນລັກ. ເອົາໄວ້ນີ້ແຫຼະ ພີ່ນ້ອງເອີຍ ເອົາໄວ້ນີ້ ປະດັບປະດາຢູ່ນີ້. ໃຫ້ຖືກແດດຖືກຫຍັງຢູ່ນີ້ແຫຼະ. ໝົດລະ ໝົດລະເນາະ. ຂອບໃຈນ້ອງເອີຍ. ນ້ອງແມ່ນ ເປັນຈັ່ງໃດ ບໍ່ມີບັນຫາຫຍັງຕິ? ນອນນຳລີໄດ້ແລ້ວບໍ່? ໄດ້ແລ້ວ. ແລ້ວກໍໄດ້ວຽກຢູ່ຕິ? ໂດຍ ມັນບໍ່ມັກບັງຄັບນາງນີ້ນະ ເຮົາອົດເອົານ້ອງເອີຍ. ຄັນວ່າຍາມໃດມັນ ເຮົາຢາກຢູ່ ແຕ່ມັນບໍ່ນັ້ນ ແລ້ວກໍປ່ອຍມັນໄປຕາມອາລົມຂອງມັນ. ພັກຜ່ອນນ້ອງເອີຍ. ໝາກມີເອົາຂຶ້ນໄປເທິງເດີ ໝາກມີນະ ເອົາຂຶ້ນໄປລະ. ເອົາຂຶ້ນໄປເລີຍ ໝາກມີນະ ໄວ້ໄປພາສູ່ກັນກິນພຸ້ນ ໃຫ້ມັນສຸກກ່ອນໄດ໋. ຕອນນີ້ບໍ່ທັນສຸກເທື່ອ. ເທົ່ານັ້ນພີ່ນ້ອງເອີຍເນາະ ຖືວ່າ ໂດຍ ໂດຍ ໂດຍ. ຢາສູບມີແລ້ວບໍ່? ຄັນບໍ່ມີເອົາແມ່ນົກຈັກຊອງ ຈັກເອິດ. ນ້ອງນົກ ເອົາຢາສູບໃຫ້ເຄີຍໄລ່ຊອງໜຶ່ງແດ່. ນີ້ເນາະ ຢູ່ໃນລົດ. ເອົາ ຖືວ່ານັ້ນແຫຼະພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.